ປວດຫົວເລີຍພີ່ນ້ອງເອີຍ. ອອກມາຍັງບໍ່ທັນໄດ້ອັນ ຈັກມື້ແລ້ວບໍ່ບຸນ? ວັນເສົາ ເສົາ ທິດ ຈັນ ຄານ ມື້ນີ້ພຸດເນາະ. ນີ້ວັນພຸດ ມື້ທີຫ້າເນາະ ຫ້າມື້ພີ່ນ້ອງ ຫ້າມື້ເນາະ. ເນາະ ເຈີມເລີຍ ເຈີມຮຽບຮ້ອຍ. ໄປວັດກັບໄປສອງວັດເດ້. ຟ້າຝົນຕົກຫາກະຢຸດ ຕົກແທ້ຕົກວ່າພີ່ນ້ອງເນາະ ບໍ່ແມ່ນຕອນເຊົ້າກະຕອນທ່ຽງ ບໍ່ແມ່ນທ່ຽງກະແລງ ແຕ່ວ່າຂໍໃຫ້ຕົກນະ ຄັນຊິເວົ້າກະ ອັນນີ້ກະຫາກະຢຸດກີ້ນີ້ກະພີ່ນ້ອງເນາະ. ເອົາເນາະ ມາພົບເຈີກັນສາຍໆນີ້ຈັກໜ້ອຍເດີພີ່ນ້ອງເນາະ. ຕື່ນແຕ່ເຊົ້າຢູ່ ແຕ່ວ່າຟ້າຝົນຕົກ ເຮົາກະເຮັດວຽກບໍ່ໄດ້ພີ່ນ້ອງເນາະ ເພາະວ່າເຮົາເຮັດວຽກງານກ່ຽວກັບຖ່າຍຄລິບຖ່າຍຫຍັງແດ່ເນາະ. ເອົາເນາະ ມາພົບມາເຈີກັນຢູ່ ນະ ສະຖານທີ່ໝ່ອງເຂົາເຈົ້າຈອດລົດຈອດລາງພີ່ນ້ອງເນາະ. ພໍດີກະມີຂ່າວມາແຈ້ງພີ່ແຈ້ງນ້ອງເນາະ ສຳລັບທາງທີມງານເຮົາພີ່ນ້ອງເອີຍເນາະ. ກະເລື່ອງລາວກະບໍ່ຄ່ອຍດີປານໃດພີ່ນ້ອງເນາະ ອອກລົດມາກະບໍ່ພໍກີ່ມື້ ກະເຈີມແລ້ວພີ່ນ້ອງເອີຍເນາະ. ເອົາ ດຽວເບິ່ງນຳກັນເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ກະນີ້ແຫຼະພີ່ນ້ອງເນາະ ຈະເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ມັນເລື່ອງລາວມັນເກີດແລ້ວພີ່ນ້ອງເອີຍ ພໍດີກະທາງບ່າວບຸນບ້ານປ່າເຮົາພີ່ນ້ອງເນາະ ກະຖອຍລົດອອກມາບໍ່ກີ່ມື້ນີ້ພີ່ນ້ອງເອີຍ ກະໄດ້ເຈີມຮຽບຮ້ອຍ ໜ້າກະຈັງລົດໄປເບິດເລີຍພີ່ນ້ອງເອີຍເນາະ. ເອົາ ດຽວໄປເບິ່ງຕົວຈິງນຳກັນພີ່ນ້ອງເອີຍເນາະ. ພຸ້ນແຫຼະ ບໍ່ແມ່ນມື້ໜຶ່ງກັບມື້ໜຶ່ງ ໃນການເດີນທາງນີ້ພີ່ນ້ອງເອີຍເນາະ ບໍ່ 100% ໄດ້ພີ່ນ້ອງເອີຍ 50-50 ເນາະ. ເອົາ ດຽວພູດຄຸຍນຳກັນເນາະພີ່ນ້ອງເອີຍ ເບິ່ງນຳກັນນັ້ນແຫຼະວ່າມັນສູນເສຍຫາຍແບບໃດ ແລ້ວກະເຮົາອອກລົດ ລົດໃໝ່ຈາກສູນສາຍເດີມນີ້ມີປະກັນແບບໃດແດ່ເນາະ. ເພິ່ນກະໃຫ້ປະກັນມາຢູ່ ແຕ່ວ່າບໍ່ຮູ້ວ່າປະກັນນີ້ແບບໃດເນາະ. ແຕ່ວ່າກະເຮົາກະໄດ້ໂທໃຫ້ທາງບ່າວບຸນໂທຖາມທາງເຊວເພິ່ນແລ້ວພີ່ນ້ອງເນາະ ເພາະວ່າເປັນລົດສາຍເດີມຈາກສູນລາວເນາະ. ໄປພີ່ນ້ອງເອີຍເນາະ ເບິ່ງນຳກັນ ຈອດຢູ່ໝ່ອງນີ້ແຫຼະ ຫວັງວ່າຟ້າຝົນຊົງຊິບໍ່ຕົກອີກຈັກໜ້ອຍເນາະ. ສວຍຊ້ຳພີ່ນ້ອງເອີຍ ເນາະ ຝົນຕົກ ຟ້າຝົນຕົກຫາກະຢຸດ ຕົກກັບອັນນີ້ແບ້ພີ່ນ້ອງ ມັນແລ່ນມາເປັນຝູງເລີຍ ເນາະ. ເອົາ ເອົາຈັບໄມໃຫ້ຂ້ອຍໃຫ້ແດ່ ເອົາ ກະທັນຫັນເນາະ ນີ້ພີ່ນ້ອງບໍ່ໄດ້ຍິນ ແລ່ນມາແບບກະທັນຫັນເລີຍ ປວດຫົວເລີຍພີ່ນ້ອງເອີຍ. ອອກມາຍັງບໍ່ທັນໄດ້ອັນ ຈັກມື້ແລ້ວບໍ່ບຸນ? ວັນເສົາ ເສົາ ທິດ ຈັນ ຄານ ມື້ນີ້ພຸດເນາະ. ນີ້ວັນພຸດ ມື້ທີຫ້າເນາະ ຫ້າມື້ພີ່ນ້ອງ ຫ້າມື້ເນາະ. ເນາະ ເຈີມເລີຍ ເຈີມຮຽບຮ້ອຍ ໄປວັດກັບໄປສອງວັດເດ້ ໄປວັດໃດກະຄືເກົ່າ ບາດມັນຊິເປັນ ບາດມັນຊິເປັນເນາະ ນີ້ໄດ້ຊັ້ນ. ໂດຍ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຕື່ນມາກະຖືວ່າໂຊກບໍ່ດີປານໃດພີ່ນ້ອງ ມາບັດຝົນຕົກແຮງເນາະ ໃສ່ຕ່ຳໂລດ. ຝົນຕົກລະມັນແລ່ນໜີຝົນນະນະ ແບ້ນະ ແບ້ ຊ່ວງແບບວ່າມັນໄປເປັນຝູງນະເນາະ ໄປເປັນຝູງ ຊິຫຼີກກະຫຼີກບໍ່ໄດ້. ອັນນີ້ຄືຫຼີກສຸດແລ້ວໄດ໋ນີ້ນະ ມັນເຂົ້າໄປແບບໃດບໍ່ບຸນ ຈັງຫວະມັນອັນນີ້ ຈັງຫວະບໍ່ ມັນແລ່ນນີ້ ມັນຢູ່ແບ້ນີ້ ມັນຢູ່ແບບວ່າ ອັນນີ້ກະແບ້ ອັນນີ້ກະແບ້ ມັນຢູ່ແບບ ເຮົານັ້ນຢູ່ຮ່ອມກາງເດ້ ແບ້ອັນ 2 ລ້ານບໍ່? ແມ່ນ ແບບວ່າມັນຍ່າງແລ່ນເປັນແຖວຊີ້ເດ້. ໂອ້ ມັນແລ້ວລະ ມັນມີຊ່ອງໂຫວ່ໜ້ອຍໜຶ່ງ ເຮົາຊິຫັກມານີ້ກະບໍ່ຜິດ ຄຳຫັກມານີ້ກະກິນຂ້າງນີ້ ຄຳຫັກມາກະກິນຂ້າງນີ້ຊີ້ນະ. ຄັນຊິເວົ້າກັບໄປທາງໃດກະບໍ່ລອດນະເນາະ ໄປທາງໃດກະບໍ່ລອດ. ໂອ້ ມັນຈະມາຈັງຫວະຊີ້ ມັນກະໜີບໍ່ລອດແລ້ວແບບນີ້. ນຫາໃຫຍ່ໂລດແຫຼະໂຕນີ້ນີ້. ບັນຫາໃຫຍ່ເລີຍ ບັນຫາໃຫຍ່ ມັນຕ້ອງເສຍເອງຫັ້ນແຫຼະ. ເຮົາເວົ້າເລື່ອງປະກັນ ເຈົ້າໂທຖາມເຊວເພິ່ນວ່າແນວໃດຊະ? ຖາມເຊວເພິ່ນແລ້ວມື້ກີ້ນີ້ ເລື່ອງປະກັນນີ້ ປະກັນບຸກຄົນທີສາມ. ປະກັນບຸກຄົນທີສາມ. ແມ່ນ. ໂຕດຽວກັນເດີກັບຂ້ອຍເນາະ. ໂຕດຽວກັນເບິດແຫຼະ. ກໍຄືບໍ່ໄດ້ກ່ຽວກັບແບ້ ຫຼືວ່າບໍ່ໄດ້ປະກັນຮອບລ້ານ ວ່າຊັ້ນຊະເນາະ. ຖ້າປະກັນໄພຊັ້ນໜຶ່ງນີ້ ຄືມັນຊິຮອບຄັນເລີຍເດ້ ເກີດອຸບັດຕິເຫດອີ່ຫຍັງກໍແມ່ນປະກັນຈ່າຍຊີ້ນະ. ໂດຍ ໂດຍ. ແຕ່ນີ້ເຈັບເອງ ສ້ອມເອງ ພີ່ນ້ອງເອີຍ ກໍບໍ່ຮູ້ວ່າຊິເທົ່າໃດ ແຕ່ຂ້ອຍຄ່າວໆເບິ່ງນີ້ ບໍ່ຕ່ຳກວ່າໝື່ນປາຍຢູ່ແລ້ວ. ມັນກະຈັງໜ້າເນາະ ກະຈັງໜ້າ ບັດໂຕນີ້ມັນບັດປີລ່າສຸດແນ່ເນາະ. ແມ່ນ ປີ 2025 ປີ 2025 ເລີຍ ເພາະມັນແຕກ ອັນນັ້ນນີ້ມັນຫຼຸດເລີຍແມ່ນເນາະ ບໍ່ບຸນເນາະ. ແມ່ນໄຟໝອກແຕກແລ້ວບໍ່ຈັກ? ບໍ່ ອັນນີ້ບໍ່ໄດ້ແຕກ. ບໍ່ໄດ້ແຕກບໍ່ໄຟໝອກນະ? ຄືວ່າທຸກຢ່າງມີແຕ່ໂຕນີ້ນະ ໄປຕອນນີ້ນະ. ກະຈັງໜ້າບໍ່? ແມ່ນ ກະຈັງໜ້າກັບໂກກນີ້ນະ. ບໍ່ ກີບອັນໂຕນັ້ນມັນກໍຫຼຸດອອກໄປເລີຍເນາະ. ໂຕໃຫຍ່ໂຕບໍ່ແບ້ນະ? ແບ້ເຖົ້າ. ແບ້ເຖົ້າ. ແມ່ນ ພໍແລ້ວຊັ້ນ ແຕ່ວ່າບໍ່ເປັນຫຍັງ ຍ່າງໄປເສີຍ. ມັນກໍເປໜີນະ ມັນກໍໄດ້ ບໍ່ຕາຍ ເພາະວ່າມັນຕຳເຂົ້າຈັງຫວະນີ້ນະ. ແມ່ນ. ມັນບໍ່ໄດ້ເຂົ້າຈັງຫວະກາງ ຖ້າເຂົ້າຈັງຫວະຕາຍນະ ກາງນີ້ຕາຍ ແບ້ນະ. ມັນວ່າເຂົ້າຂ້າງລະໂພ້ງໄປເລີຍນະເນາະ ຈະເລີດໄປເລີຍ. ຈະເລີດເລີຍ. ມັນກໍຊິຄ້າຍໆແບບຄືອັນຕອນຂ້ອຍ ລົດຄັນເກົ່າຂ້ອຍຕະກີ້ກໍ ແມ່ນ ແບ້ອັນແມ່ນງົວ ນັ້ນກໍງົວນ້ອຍຄືກັນ ໄປແບບນີ້. ເຈົ້າງົວເນາະ. ມັນກໍງົວໂລດຂຶ້ນມາໃສ່ໜ້າລົດເລີຍ ຕອນນັ້ນກໍກຳລັງຂັບ ບໍ່ໄດ້ຮູ້ໂນ່ນນີ້ຫຍັງ ຄ່ອຍໄປ. ເຈົ້າແລ່ນລົດຈັກເທົ່າໃດຊະ ບໍ່ບຸນ? ໂອ້ ມັນກໍບໍ່ແຮງປານໃດເນາະ ເພາະວ່າຝົນມັນຕົກ ມັນກໍ 80 ເນາະ. 60 70 ແລ້ວລົດໃຫຍ່ເຮົາເນາະ. ແມ່ນ ຖ້າວ່າຊິແລ່ນຕ່ຳກວ່ານີ້ມັນກໍເປັນໄປບໍ່ໄດ້ ເພາະວ່າທາງບ້ານເຮົາມັນໂລ່ງຢູ່ແລ້ວ. ຢູ່ 80 ນີ້ນະ ແຕ່ວ່າມັນກໍ ມັນເອົາບໍ່ທັນນະ ເຮັດຈັ່ງໃດກໍບໍ່ທັນ. ຖ້າກ່ຽວກັບສັດກັບແບ້ນີ້ ກໍບໍ່ເຄີຍເອົາທັນຈັກເທື່ອນະ ເພາະວ່າຄັນເກົ່ານັ້ນກໍງົວໂຕໜຶ່ງເນາະ ໝູໂຕໜຶ່ງ ແຕ່ວ່າຄັນໂຕທີ່ວ່າລ່າສຸດຂາຍໄປນີ້ ບໍ່ເຄີຍຊົນຈັກເທື່ອເດ້. ຄັນໂຕ ໂຕນີ້ແມ່ນໂຕນີ້ເນາະ ຄືບໍ່ຄ່ອຍມີບັນຫາເນາະ ໂຕນີ້ເນາະ. ແມ່ນ ບໍ່ເຄີຍຊົນແບ້ ບໍ່ເຄີຍຊົນໝາເລີຍ ບໍ່ມີຫຍັງແຕກເລີຍຄັນນັ້ນນະ. ມີແຕ່ເຮົາໄປຫາອີ່ຫຍັງເລັກນ້ອຍຊື່ອັນນັ້ນນະ ແຕ່ວ່າເລື່ອງຕຳແບ້ຕຳໝູຕຳໝາ ຊົນສັດຊົນຫຍັງນີ້ບໍ່ມີ ຄັນລ່າສຸດນີ້ເນາະ. ບໍ່ມີ. ອັນຄັນທີ່ວ່ານີ້ນີ້. ແມ່ນ ຢູ່ນຳເກືອບ 2 ປີຄັນນະ ແຕ່ວ່າບໍ່ເຄີຍຕຳຫຍັງ ອັນນີ້ຢູ່ນຳ 5 ມື້ເນາະ. ແຕ່ວ່າພວກນີ້ນະບໍ່ໄດ້ເປັນຫຍັງ ຖ້າພວກນີ້ເປັນນະ ປ້າ ໂອ້ ຕາມັນນີ້ເນາະ. ອັນນີ້ດຽວຖາມທາງບໍ່ຕຽງເບິ່ງນີ້ ລາວຊິຮູ້ລາຄາພີ່ນ້ອງ ແຕ່ວ່າລຸ້ນໂຕທຳມະດາຍັງ ມັນກໍໂຫດຢູ່ແລ້ວເນາະ. ໂດຍ. ເປັນກິບພວກມັນນີ້ບໍ່? ມັນຊິບໍ່ນັ້ນບໍ່? ເຮົາບໍ່ໄດ້ຫາແນວມັດບໍ່? ບໍ່ ໄດ້ຢູ່ ມີແຕ່ເອົາເຊືອກມັດເຂົ້າ ເຊືອກມັດຈອງໄວ້ເດ້ ຢ່າມັນຫຼຸດເດ້ເນາະ. ຂົນແບ້ ຂົນໃດ? ນີ້ ມີຂົນແບ້ຕິດ ໂອ້ ດີເລາະເນາະ ເຈັບໃຈ ຍັງມາ ຂົນຍັງມາຕິດໃສ່ອີກຢູ່. ເຊືອກບໍ່? ຫາເຊືອກມັດບໍ່? ມີບໍ່? ບໍ່ມີນະ. ບໍ່ໄດ້ຈັ່ງຫາມັນບໍ່? ກໍອອກໄປໄດ້ຢູ່ບໍ່? ໄດ້ຢູ່. ຝັ່ງນີ້ໄດ້ ແຊບນີ້ໄດ້. ຝັ່ງນີ້ບໍ່ໄດ້ເປັນຫຍັງ ເພາະວ່າມັນບໍ່ໄດ້ເປັນຫຍັງນະ ແຕ່ວ່າມັນກໍຕ້ອງຍົກຊຸດຄືເກົ່າຫັ້ນແຫຼະ. ມັນຕ້ອງ ມັນມາເປັນແຜງເດ້ນີ້ເນາະ ມັນບໍ່ແມ່ນເປັນຊິ້ນສ່ວນເນາະ. ແມ່ນ ຕ້ອງຍົກຊຸດ ຍົກມາເລີຍ ແມ່ນມາເລີຍໄດ້. ອັນນີ້ມັນຕ່າງຫາກບໍ່? ອັນນີ້ກະ ແມ່ນຫັ້ນແຫຼະ. ຮະ? ຕ່າງຫາກບໍ່ບຸນ? ມັນກໍຊິເປັນຊຸດມັນເລີຍຕິ. ແຕ່ວ່າກໍ ໂຕນີ້ມັນໄດ້ ເຮົາກໍເອົາໂຕນີ້ລະ ມັນກໍເຂົາຊິ ເອົາງ່າຍໆ ໂຕທີ່ວ່າປະກອບນັ້ນ ໂຕທີ່ວ່າມັນໄດ້ ເຮົາກໍ ເຂົາຊິແກະອອກ ແລ້ວເອົາໂຕທີ່ ໂຕເຊື່ອມໂຍງຫັ້ນແຫຼະ. ມັນບໍ່ມີໂຕໃດໄດ້ດອກອັນນີ້. ແຕ່ວ່າຝັ່ງນີ້ມັນບໍ່ໄດ້ແລ້ວ ມັນໄປເບິດແລ້ວ. ໂຕນີ້ນະບໍ່ມີໂຕໃດໄດ້ດອກ. ເຈັບຂະໝຳອີກແລ້ວ. ມັນເຈັບວ່າເປັນໜີ້ອັນ ເກົ່າກໍພໍແຮງເດ້. ຊິໄປຫາເງິນໃສບາດນີ້? ເມື່ອຍແລ້ວ ເວົ້ານຳຫົວນຳນີ້ແຫຼະ ເຮັດນີ້ໄດ້ຊັ້ນເນາະ ບໍ່ມີໃຜຢາກເປັນດອກ. ເມື່ອຍເດ້ພີ່ນ້ອງເອີຍເນາະ ຕື່ນມາວ່າຊິນຳເງິນ 10 ລ້ານໄປມອບໃຫ້ຜູ້ທີ່ວ່າໂຊກດີພີ່ນ້ອງເອີຍເນາະ ມາບັດເປັນແນວນີ້. ຍັງ 10 ລ້ານສະເທືອນບໍ່? 10 ລ້ານສະເທືອນເລີຍຕອນນີ້ ອັນນີ້ຈັກຊິແມ່ນຈັກລ້ານ ເຮົາຕີຄ່າວໆໄວ້ຢູ່ທີ່ລາວໆ 20,000 ເນາະ ເພາະວ່າມັນເປັນປີໃໝ່ເດ້ ປີໃໝ່ລາຄາກໍຊິໂຫດຢູ່ແລ້ວ ມັນກໍຊິໂຫດນະ ເພາະວ່າບໍ່ຫຼຸດແຫຼະລາຄານີ້. ແລ້ວຕ້ອງສັ່ງ ກໍຕ້ອງລໍອີກເດ້ນີ້. ແມ່ນ ຕ້ອງລໍອີກນີ້. ມັນກໍ ເພື່ອເຂົາຊິເອົາມານີ້ກໍ ໂອ້ ເຫິງເຕີບຢູ່ໃດ໋ ເພື່ອຊິໄດ້ ຕ້ອງໄດ້ສັ່ງ ຫຼຸດເບິດ ໂຕນີ້ກໍ ແໜ້ນຢູ່ບໍ່ໂຕນັ້ນ? ແໜ້ນຢູ່ ມັນມີແຕ່ໂຕນີ້ເດ້ ເສນາ. ເພິ່ນວ່າມັນກໍ ເພາະວ່າແບ້ມັນເຂົ້າມາຂ້າງດຽວເດ້ເນາະ. ແມ່ນ ຂ້າງດຽວ. ກິບໂຕນີ້ກໍຫຼຸດບໍ່? ຮະ? ມັນເປັນຈັ່ງໃດ? ຫຼຸດໄປແລ້ວ. ເຮັດໄດ້ໄດ໋ເຮົາບັດນີ້. ຮະ? ນີ້ແຫຼະ ມັດໄປນີ້ແຫຼະ. ເຮັດໄດ້ ກໍມີແຕ່ວ່າຕຽມຕິດໜີ້ແຫຼະ ໜີ້ຕິດສິນ ຢືມ ຕິດໜີ້ອີກແລ້ວ. ນີ້ເດ້ຊະເນາະ. ໂຕນັ້ນກໍ 200,000. ໂຕນີ້ບໍ່ຮູ້ວ່າຊິເທົ່າໃດ. ຕ້ອງເຊັກ ທາງສູນເພິ່ນເຊັກຢູ່ແລ້ວນີ້ກະ. ແຕ່ເລື່ອງອື່ນນະ ບໍ່ໄດ້ມີຫຍັງກະທົບກະເທືອນເລີຍນະ ມີແຕ່ອັນນີ້ຢ່າງດຽວ. ແລ້ວກະອັນໂຕນີ້ມັນກະຊິງໍເຂົ້ານີ້ ໂຕນັ້ນອັນມັນຍັງເດັກຍັງຊະນັ້ນ ນີ້ບໍ່? ບໍ່ ໂອ້ ເດັກຈັບອັນໂຕ ແມ່ນ ກັນອັນນີ້ບໍ່? ແມ່ນ. ໂຕນີ້ກະຄົດໜ້ອຍໜຶ່ງ ອັນນີ້ມັນເປັນຫຍັງເນາະ ອັນນີ້ນະ ເອົາ ໂຕກັນອັນນັ້ນເດ້ ເຊີບູນ ໂຕກັນສາດໂຕໃນພຸ້ນເດ້. ຮະ? ໂຕອັນໂຕນີ້ນະ ຈັ່ງມັນເປັນຊຸດບໍ່? ອັນນີ້ບໍ່? ບໍ່ ໂຕທີ່ວ່າອັນກັນຂີ້ຕົມກັນສາດບໍ່? ອັນນີ້ບໍ່? ເອີ ບັງໂຄນນີ້ ບັງໂຄນບໍ່? ບັງໂຄນນີ້ບໍ່ໄດ້ເປັນຫຍັງ. ບໍ່ໄດ້ແຕກນະ ໄດ້ ໄດ້ຢູ່ເນາະ. ແມ່ນ ເອີ ມັນເປັນຊິ້ນສ່ວນ. ມີແຕ່ຫັນອອກເນາະ ຫັນອອກແລ້ວກໍເອົາໃສ່ ໂຕນີ້ບໍ່ ເຮົາຕ້ອງໃຫ້ທາງຮ້ານເບິ່ງຕົວຈິງອີກເນາະ. ແມ່ນ ດຽວວ່າມັນໂຕໃດແຕກ ຊິ້ນສ່ວນໂຕໃດ. ບັງໂຄນນີ້ບໍ່ໄດ້ແຕກ. ບໍ່ໄດ້ເປັນຫຍັງເລີຍ ໂຕນີ້ໄດ້ຢູ່ເນາະ. ກະຄຳວ່າສັ່ງກໍແມ່ນບໍ່ໄດ້ສັ່ງນະໂຕນີ້ ແຕ່ວ່າມັນຕ້ອງເມືອເບິ່ງຕົວຈິງ. ແມ່ນ ເບິ່ງ ຕ້ອງອັນ ໃຫ້ທາງບໍລິສັດເພິ່ນເບິ່ງຕົວຈິງອີກເທື່ອໜຶ່ງ. ເຮົາຕ້ອງເຂົ້າໃສນີ້ນະ? ຖ້າຊິເຂົ້າຮ້ານເຄາະສີມັນກໍບໍ່ໄດ້ເຂົ້າ. ບໍ່ໄດ້ ມັນບໍ່ແມ່ນແນວເຄາະສີ ເພາະວ່າມັນບໍ່ໄດ້ກ່ຽວເດ້. ເອີ ມັນແຕກໄປເດ້ ບໍ່ບຸນເດ້ ມັນຕ້ອງປ່ຽນໄດ້ນີ້ ແຕ່ປ່ຽນຍົກຊຸດຊື່ ໆ. ເພິ່ນວ່າມັນບຸ້ມມັນບ້ຽວ ຄືແບບແຖວຂ້າງແບບນີ້. ເອີ ຈັ່ງຊີ້ເຮົາກໍໄປເຄາະແລ້ວກໍລົງສີໃໝ່ເນາະ. ແມ່ນ ແຕ່ນີ້ມັນກະຈັງໜ້າມັນແຕກວະ ຈັງໜ້າ ຄືອັນນີ້ນະບໍ່ໄດ້ເປັນຫຍັງເລີຍນະນີ້ນະ. ພວກນີ້ບໍ່ໄດ້ເປັນຫຍັງນີ້ ມີແຕ່ໂຕນີ້ນີ້ນະ ໂຕນີ້ຢ່າງດຽວ ຊຸດນີ້ເລີຍນີ້ ຍົກຊຸດໂຕນີ້ຖິ້ມປຸກໍແມ່ນມາໃສ່ໃໝ່ນະ ກໍແມ່ນຈົບນະດຽວນີ້ນະ. ແຕ່ບໍ່ຮູ້ວ່າຊິເທົ່າໃດ. ແມ່ນ ບໍ່ຮູ້ວ່າຊິລາຄາເທົ່າໃດເທົ່ານັ້ນແຫຼະ ເຮົາກໍບໍ່ຮູ້ເດ້ ເພາະວ່າມັນ ຖ້າຄືປີອັນນ່າເກົ່າໆ ຄືແຕ່ເກົ່ານີ້ເຮົາຍັງພໍຮູ້ຢູ່ເນາະ. ຄົນຄືຂອງຂ້ອຍ ໂຕຂອງຂ້ອຍນີ້ກໍຊິຫຼຸດລົງອີກນີ້ເນາະ. ແມ່ນ ວ່າຂອງຂ້ອຍມັນໂຕທຳມະດາລຸ້ນ ໂຕລອງຈາກໂຕນີ້ແຫຼະພີ່ນ້ອງ ລອງຈາກໂຕນີ້ ລອງຈາກ 4x4 ວ່າມັນ 4x2 ຂອງຂ້ອຍ. ອັນນີ້ກະ ຄຳວ່ານັ້ນກະແກະເອົາກະໄດ້ເນາະ. ແກະໂຕນັ້ນມັນເປັນຊິ້ນສ່ວນຢູ່ ແກະເອົາລະ. ອັນທີ່ວ່າກະມັນຊິມີແບບຊິ້ນດຽວນະ ຍາວໂຄ້ງໄປພຸ້ນນະ. ໂຕຊິ້ນໃຫຍ່ ເອົາງ່າຍຊະເປັນຫຼັກເນາະ. ມັນກໍຕ້ອງໄດ້ແກະອອກ ໂຕໃສ່ໝໍ້ນີ້. ມັນເປັນຢາງເດ້ເນາະ. ເປັນຢາງ ໂຕນີ້ໃຊ້ໄດ້ຢູ່ໂຕນີ້. ແກະອອກແລ້ວກໍຕິດໄວ້ເນາະ. ແກະອອກເລີຍ ມັນມີກິບຢູ່. ເປັນກິບຢູ່. ແກະອອກຕິດໄວ້ໄດ້ຢູ່ໂຕນີ້. ເຮັດໄດ້ບັດ ໄດ້ໂທບອກເມຍແລ້ວບໍ່? ໂທບອກແລ້ວ ຮຽບຮ້ອຍເນາະ. ແມ່ນ ເຮັດໄດ້ ເມຍກໍມີແຕ່ວ່າເອົາມາສ້ອມຫັ້ນແຫຼະ. ຊິແລ້ວເນາະ ເຮົາເດີນທາງ ເຮົາເດີນທາງນະ ມັນຈັກຄືໃດເດ້ພີ່ນ້ອງເອີຍເນາະ. ຫາກສ່ວນຫຼາຍນີ້ມັນຈະເກີດແຕ່ກັບແບ້ງົວນີ້ແຫຼະ ພວກສັດເນາະ. ຄືມັນຫຼີກລ່ຽງບໍ່ໄດ້ນີ້ແຫຼະ ທາງບ້ານເຮົານະ ສ່ວນຫຼາຍ ເອົາບັນໄດນີ້ ໂອ້ ສ່ວນຫຼາຍສັດເນາະ. ສັດ ເອົ້າ ຄືຂ້ອຍຄັນເກົ່ານັ້ນແຫຼະ ເຈົ້າກໍໄປນຳກັນບໍ່ແມ່ນ? ແມ່ນ ຄັນເກົ່າ. ຂັບມາດີໆ 40 50 ງົວໂລດຕັດບາດດຽວເລີຍ ປຸໂລດ. ໂອ້ຍ ສະ ມັນຢູ່ ຄັນວ່າເຮົາ ຫຼືວ່າເວົ້າທາງຄົນຈັ່ງຊີ້ເນາະ ເຮົາຍັງວ່າເຮົາລະວັງໄດ້ເນາະ. ສັດມັນຄືເວົ້າຫັ້ນແຫຼະ ແຕ່ວ່າເຮົາກໍໂທດໃຜບໍ່ໄດ້ພີ່ນ້ອງເອີຍເນາະ ວ່າເຮົາເດີນທາງ ເດີນທາງຄູ່ມື້. ຄຳຈອດໄວ້ເຮືອນກໍບໍ່ເປັນຫຍັງ. ຄົນເຮັດວຽກເຮັດງານເດີນທາງນີ້ເພິ່ນເຂົ້າໃຈທີ່ສຸດເນາະ. ແຕ່ເຮົາເຮັດນີ້ມື້ເຮົາຍັງເຂົ້າໃຈທີ່ສຸດ ບໍ່ແມ່ນມື້ໃດກໍມື້ໜຶ່ງນະ ບັນຫານີ້. ບໍ່ ຖ້າອອກມາເຫິງແລ້ວຂ້ອຍກໍວ່າດອກດຽວນີ້ 5 ມື້ໄປ ຢ່າງໜ້ອຍກໍເດືອນສອງເດືອນຊະເນາະ. ແມ່ນ ມັນມາອຸກໃຈໂຕນີ້ກໍບໍ່ແຮງ ແລ້ວປະກັນເຮົາກໍບໍ່ມີແບບວ່າປະກັນແບບນັ້ນ. ຖ້າເຮັດປະກັນແບບຮອບດ້ານຊັ້ນໜຶ່ງນີ້ ເຮົາຕ້ອງເຮັດແພງອີ່ຫຼີໃດ໋. ອັນນີ້ເພິ່ນແຖມມາຈັກອີ່ຫຍັງ ປະກັນຫຍັງບໍ່ຮູ້ ບໍ່ເຂົ້າໃຈ ຮູ້ແຕ່ວ່າປະກັນບຸກຄົນທີສາມ ກໍຄືປະກັນໄພໂບກໄປຊື່ບໍ ຫຼືວ່າແນວໃດ? ກໍບໍ່ໄດ້ທັນໄດ້ຖາມທາງເຊວຢູ່ວ່າປະກັນຮອບລ້ານແບບໃດນະ. ເພິ່ນວ່າປະກັນໄທລາວ ຕາມເພິ່ນຂຽນມາ ປະກັນໄທລາວເນາະ. ປະກັນໄທລາວ. ເວົ້າງ່າຍ ເຮົາໄປຕຳຢູ່ລາວ ເຮົາກໍຕ້ອງໄດ້ເສຍຄືເກົ່າ ເອີຍ ໄປຕຳຢູ່ໄທ ເຮົາກໍໄດ້ເສຍຄືເກົ່າ ເສຍຄືເກົ່າຫັ້ນແຫຼະ. ປະກັນເພື່ອຫຍັງ? ຫຼືວ່າແບບໃດເນາະ ຈັກຊິເວົ້າແບບໃດ ເຮັດປະກັນແບບມີໜັງສືໃບປະກັນແບບເພື່ອຕຳຫັ້ນຕຳນີ້ນີ້ ພໍແບບເຮັດປະກັນແບບຮັບຮູ້ຊີ້ບໍ່? ໃບປະກັນຮັບຮູ້ບໍ່? ໃບປະກັນຮັບຮູ້ກ່ຽວກັບເກີດອຸບັດຕິເຫດຫຍັງແບບຊີ້ບໍ່? ມັນກໍບໍ່ຮູ້ຄືກັນ. ມັນກໍບໍ່ໄດ້ແມ່ນແຕກໄປ ມັນກໍ ຄັນວ່າຊິເວົ້າຈັ່ງຊັ້ນ ມັນກໍບໍ່ໄດ້ແມ່ນແຕກຕ່າງໃບແຈ້ງເດ້ນີ້ເນາະ. ດຽວເບິ່ງຕົວຈິງນຳກັນອີກເທື່ອໜຶ່ງ. ເດ ເຊວເພິ່ນໂທມາເດ້ ບໍ່ບຸນ. ຮະ? ເຊວໂທມາ. ເຊວໂທມາບໍ່? ຈັກໜ້ອຍກ່ອນກໍໄດ້ຊັ້ນເນາະ. ໂດຍ ໂດຍ. ດຽວຈຶ່ງອັນນ່າຖາມເພິ່ນ ຈຶ່ງໂທກັບ. ຫາເຊືອກນະນີ້. ໂອ້ ເຊືອກບໍ່? ມີບໍ່ແຖວນີ້? ມີບໍ່ເຊືອກ? ພຸ້ນແຫຼະ ຍ່າງແຖວນີ້ແຫຼະ ຊິບໍ່ມີບໍ່? ແບ້ມັນແລ່ນອອກເດ້. ໂອ້ ປາມັນຕົ້ນເດ້. ມັນຊິເວົ້າກັບແບ້ນີ້ ມັນກິນຢູ່ປ່າເນາະ. ກິນຢູ່ປ່າ. ກິນຕາມປ່າຕາມດົງ ຝົນຕົກມາໂລດແລ່ນຈະເລີດ. ຝົນຫາກະຢຸດໃນນ້ຳນີ້. ນີ້ຝົນ ນ້ຳຝົນປຽກເບິດ. ປຽກເບິດ ນ້ຳຝົນຕົກເດ້. ແບ້ມັນໜີຕາຍ ເວົ້າງ່າຍໜີຝົນນະ. ແບ້ກັບຝົນນີ້ມັນບໍ່ຖືກກັນຢູ່ແລ້ວ. ຢູ່ຊ່ວງນັ້ນພີ່ນ້ອງ. ປ່າກັບປ່າ ເວົ້າງ່າຍ. ແລ່ນອອກຕັດໄປຝັ່ງນັ້ນເລີຍ ວ່າລົດເຮົາມັນແລ່ນຢູ່ຝັ່ງນັ້ນຢູ່ແລ້ວ ລົດເຮົາ ເຮົາບໍ່ໄດ້ແລ່ນຝັ່ງນີ້ເດ້. ບໍ່ມີເຊືອກແລ້ວບໍ່ເຊືອກ? ພຸ້ນບໍ່ ບໍ່ມີບໍ່? ຍ່າງເບິ່ງຢູ່ພຸ້ນ ໃນລົດກໍບໍ່ມີ ກໍບໍ່ມີແຮງຍ່າງເລີຍ ບໍ່ໄຫວແລ້ວ. ມີເຕັກແລ້ວ ເຂົ້າຍັງບໍ່ທັນໄດ້ກິນຊ້ຳນີ້. ກິນເຂົ້າກໍບໍ່ແຊບແລ້ວມື້ນີ້ນະ. ມັນມີບໍ່ແຖວນີ້? ໄດ້ຍິນແຕ່ເຂົາເວົ້າວ່າປາກບໍ່ແດງບໍ່ມີແຮງເດີນ. ຂອງແທ້ໂລດບໍ່? ອັນນີ້ບໍ່ກ່ຽວກັບປາກນີ້ນະ. ບໍ່ມີນະ. ບໍ່ມີຊ້ຳເນາະ. ເນາະ. ພຸ້ນລະ ເຮົາເພິ່ນກໍໄປ ຄ່ອຍໄປແລ້ວລະວ່າ ແລ້ວຈັ່ງໄປຫາມັດອີກເທື່ອໜຶ່ງເນາະ. ໄປແລ້ວ ປະມານເຊັກເບິ່ງແນວໃດກໍພຸ້ນແຫຼະ ຟັງເບິ່ງມື້ອື່ນເນາະ. ຊິໄດ້ເມືອ ມື້ນີ້ຢ້ານບໍ່ໄດ້ເມືອດອກ ເຊັກເບິ່ງເລື່ອງນີ້ກ່ອນ. ແມ່ນ. ດຽວໂທບອກໝູ່ຄູ່ກ່ອນເນາະ. ໂທບອກບ່າວຕຽງກ່ອນ. ຕຽງກຳລັງອອກມາ ຖາມບອກ. ຕື່ນແລ້ວບໍ່? ໂລ ໂດຍ ຊ່ວຍແລ້ວບ່າວຕຽງເອີຍ. ເປັນຫຍັງນະ? ລົດຕຳ. ຕຳໃຜນະ? ຕຳແບ້. ຢູ່ໃສນະ? ຢູ່ພີ້ແຫຼະ ທາງເຮົາຢູ່ເຮັດວຽກພີ້ແຫຼະ ບ້ານດົງພີ້. ໂອ້ຍເນາະ. ມັນເປັນຈັ່ງໃດຕອນນີ້ນະ ຢູ່ມັນເພບໍ່? ແມ່ນ ມັນເພ. ກະຈັງບໍ່? ກະຈັງໜ້າ. ຈັງໜ້າແຕກ. ໂອ້ຍເນາະ. ອຸກໃຈຢູ່ຂ້ອຍດຽວນີ້. ຕາຍ ຕາຍ ເນາະ. ແບ້ມັນແລ່ນມາເປັນຝູງນະ ມັນຝົນຕົກ ມັນແລ່ນໄປຕັດແບບນັ້ນເລີຍນະ. ຮຽບຮ້ອຍແລ້ວ. ມັນບໍ່ເຫັນຮອດຫຍັງນະ ມັນຢູ່ປ່າຢູ່ດົງນີ້. ເອົ້າ ຫົນທາງເດ້ ຫົນທາງມັນຢູ່ປ່າເດ້ ປ່າສອງປ່າ. ປ່າ ມັນມີຝົນແດ່ ມັນເລີນວ່ານະ. ບໍ່ເຈີນະ ເພິ່ນນີ້ແບ້ ແບ້. ໂທຫາປະກັນບໍ່ ມີ ເພາະວ່າລົດມີປະກັນຢູ່ເດ້ຫະ. ປະກັນເພິ່ນບໍ່ຮັບ. ບໍ່ຮັບ. ແມ່ນ ມັນບໍ່ແມ່ນປະກັນໄພຊັ້ນໜຶ່ງ. ເຈົ້າບໍ່ໄດ້ເອົາຊັ້ນໜຶ່ງຊ້ຳບໍ່ນະ? ບໍ່ນະ ມັນປະກັນບຸກຄົນທີສາມ ແບບວ່າເພິ່ນແຖມ ບໍ່ຮູ້ວ່າກ່ຽວກັບປະກັນແບບໃດ. ອໍ ແມ່ນໆໆ ມີແຕ່ວ່າສົມມຸດວ່າ ບຸກຄົນທີສາມ ຄືຖ້າປະກັນອັນນີ້ນີ້ແມ່ນ ຖ້າວ່າສົມມຸດວ່າເຈົ້າໄປຊົນຄົນ ສົມມຸດວ່ານະ ແມ່ນເພິ່ນຊິຮັບຜິດຊອບໂຕຄົນເຈົ້າຊົນນະ ຊົນເຈົ້າ ຄືເຮົາໄປຕຳຄົນນີ້ ເພິ່ນຊິຮັບຜິດຊອບໂຕຊົນຄົນ ແຕ່ລົດ ມັນພວກສັດນີ້ບໍ່ໄດ້ບໍ່? ແຕ່ວ່າລົດນີ້ເຮົາສ້ອມເອງ ຄືຊົນຄົນນີ້ເນາະ. ແມ່ນ ສ້ອມເອງ ແມ່ນ ເຈົ້າຕ້ອງເຮັດຊັ້ນໜຶ່ງ ຄືຂອງຂ້ອຍນີ້ ແບບນັ້ນນະ ເຂົາຮັບເບິດ ທັງພຸ້ນທັງພີ້ນີ້ ທັງ ແມ່ນ ທຸກກໍລະນີເລີຍ ໄປຊົນກົກໄມ້ກໍໄປແປງກໍໄດ້ ອັນນີ້ນະ. ອໍ ພີ່ນ້ອງເນາະ ຈັ່ງໃດນີ້ເນາະ. ໂອເຄ ຊະ ດຽວແລ່ນໄປນຳແປັບໜຶ່ງ. ໂດຍ ໂດຍ ຫາເຊືອກມາແດ່ເດີ. ໂອເຄ ໂອເຄ. ໂອເຄ ພີ່ນ້ອງເອີຍ ເອົາ ເອົາ ໂທບອກໝູ່ຄູ່ນະພີ່ນ້ອງເອີຍ. ກໍຕາມຫຼັງມາຢູ່ ຫາກບໍ່ໄດ້ວ່າຊິອັນນີ້ ໄປເລີຍແບກເນາະ ເຮົາກໍບໍ່ໄດ້ ບໍ່ໄດ້ສົນຫຍັງນະຕອນນີ້ນະ. ບໍ່ໄດ້ນັ້ນດອກ ຄືບໍ່ໄດ້ຄິດໃສ່ເລື່ອງແບ້ເລື່ອງຫຍັງນະ ຄິດແຕ່ວ່າຮຽບຮ້ອຍແລ້ວນະ. ຄິດໃສ່ແຕ່ລົດຢ່າງດຽວນະ ເພາະວ່າມັນກະທັນຫັນໂພດຫັ້ນນະ ມັນແກ້ຫຍັງບໍ່ຖືກເລີຍ. ຈະຫາເຊືອກຫັ້ນແຫຼະ ຈັ່ງໃດກໍ ໂອເຄ. ໄປ ພຸ້ນລະ ດຽວທາງບໍ່ຕຽງມາແລ້ວຈັ່ງອັນນັ້ນເນາະ. ເອົາເຊືອກອັນນີ້ ມັດໃສ່ນີ້ເນາະ. ມັດໃສ່ກໍໄດ້ລະ ຫຼືວ່າຫັນອອກເລີຍບໍ່ໂຕນີ້? ມັນຫັນບໍ່ໄດ້ ມັນເປັນກິບ ມັນເປັນກິບເນາະ. ມັນຕ້ອງເຄາະກິບ ມີແຕ່ມັດຈ້ອງໃສ່ແລ້ວໄດ້ຢູ່. ໂຕນີ້ກໍບໍ່ໄດ້ເປັນຫຍັງ ມີແຕ່ໂຕນີ້ມັນ ຮະ ບໍ່ເປັນຫຍັງເນາະໂຕນີ້ເນາະ. ອ່ະ ໂອເຄລະຊັ້ນເນາະ ເຮົາຈະ ໂດຍ ແຈ້ງນຳກັນອີກເທື່ອໜຶ່ງ. ເອົາ ດຽວຈັ່ງວ່າກັນພີ່ນ້ອງ ເລື່ອງໄປວຽກໄປງານກັນ ດຽວເບິ່ງອັນລົດເລື່ອງລາງກ່ອນ. ບໍ່ໄຫວແລ້ວ. ບໍ່ມີແຮງແລ້ວວ່າຊຽງ. ເບິດແຮງແລ້ວເຂົາກໍໄດ້. ຄືກໍໂຊກດີທີ່ວ່າມັນບໍ່ເຂົ້າຕາມັນ. ເລັບໂຕນີ້ກໍບໍ່ໄດ້ເປັນຫຍັງເນາະ. ມີແຕ່ຊຸດໂຕນີ້ນະ ຍົກອອກແມ່ນເບິດເລີຍ. ໂຕນີ້ກໍກິບມັນຫຼຸດໜ້ອຍໜຶ່ງໂຕນີ້ເນາະ. ກິບຫຼຸດໜ້ອຍໜຶ່ງ. ຄືຊິຈອດເອົາໄດ້ຢູ່ເນາະ. ຈອດເຊື່ອມບໍ່ ຫຼືວ່າແນວໃດແຫຼະ ເບິ່ງຕົວຈິງນຳກັນຫັ້ນແຫຼະ. ຄັນປ່ຽນໂຕນີ້ນຳອີກກໍຊິແພງຢູ່ເດ້ເນາະ. ບໍ່ ໂຕນັ້ນບໍ່ເປັນຫຍັງດອກ ມັນເປັນໂຕລັບ ມັນບໍ່ແມ່ນໂຕສວມເດ້. ໂດຍ ໂດຍ ໄປຊະພີ່ນ້ອງເນາະ ມີແຕ່ລ່ຳລາເດີຊະພີ່ນ້ອງເອີຍເນາະ. ສູ້ໆ ແຫຼະ ນີ້ໄດ້ເຮົາ. ຫາເບິ່ງຕົວຈິງຈັ່ງຄ່ອຍຫາເງິນສ້ອມ. ໄປຊະພີ່ນ້ອງ ລ່ຳລາເດີ. ເຈີກັນໃໝ່ ຂອບຄຸນ ຂອບຄຸນໃຫ້ພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມ ແລະ ຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາເນາະ. ແຕ່ມື້ນີ້ອ່ອນເພຍແດ່ພີ່ນ້ອງເອີຍ. ໂອ້ຍ ໄປ ນັ້ນແຫຼະເນາະ. ໄປ ສະບາຍດີ ສະບາຍດີເນາະ. ມີຫຍັງກໍຈັ່ງແຈ້ງຈັ່ງຄຸຍນຳກັນເຮົາບາດນີ້ ໂດຍ ພີ່ນ້ອງເນາະ. ໃນການເດີນທາງ ໂດຍ ມັນກໍຄືເວົ້າຫັ້ນແຫຼະ. ເອົ້າ ມີແຕ່ວ່າພຸ້ນລະ ບາດນີ້ຊິໄປເບິ່ງນຳກັນອີກເທື່ອໜຶ່ງເນາະ. ພຸ້ນລະ ທາງຕຽງກໍມາ ກໍຊິ ແຕ່ວ່າຫຼັກເລີຍກໍກິນເຂົ້າກິນນ້ຳກ່ອນເດີ ເຫັນເນາະ. ບໍ່ມີແຮງແດ່ຈັກໜ້ອຍພີ່ນ້ອງເອີຍ. ເອົາ ໂອເຄເນາະພີ່ນ້ອງເນາະ ກໍທຸກວິນາທີທີ່ອອກຖະໜົນຫົນທາງນີ້ ຄືເຮົາເດີນເສັ້ນລາຍເດ້ນີ້ພີ່ນ້ອງເນາະ ເສັ້ນລາຍ. ເຮົາບໍ່ຮູ້ວ່າມີຫຍັງແດ່ຢູ່ໃນຖະໜົນຫົນທາງ. ມັນບໍ່ແມ່ນເລື່ອງໃດກໍເລື່ອງໜຶ່ງເນາະ ແຕ່ວ່າມັນຕ້ອງເຈີຫັ້ນນະພີ່ນ້ອງເອີຍເນາະ. ບໍ່ຄືເຮົາຢູ່ເຮືອນຢູ່ຊານເດ້ພີ່ນ້ອງເອີຍເນາະ. ຈັ່ງໃດກໍນີ້ແຫຼະພີ່ນ້ອງເນາະ ມັນເກີດແລ້ວເຮົາກໍຕ້ອງຍອມຮັບ ຍອມຮັບແລ້ວກໍທຳໃຈ ແລ້ວກໍສູ້ ເບິ່ງແຍງນຳກັນເນາະພີ່ນ້ອງເນາະ. ເອົາ ຄລິບນີ້ພໍ່ນ້ອງເປວ ຫຼືວ່າທາງບໍ່ຊຽງ ລາພີ່ລານ້ອງໄປກ່ອນນະພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.